ກີເຂົ້າມາໜ້ອຍ. ສະໄຕ ໄປເນາະພີ່ນ້ອງ. ສະບາຍດີແນ່ລູກ. ກຳລັງຊິສົ່ງສາວພິກໄປໂຮງຮຽນພີ່ນ້ອງເອີຍ. ສາວພອນໄປເອງມື້ນີ້ເນາະ. ໄປ ບາຍບາຍລູກ ບາຍບາຍ. ໂອເຄເນາະພີ່ນ້ອງ ນີ້ລະ ສາວພອນເພິ່ນກໍໄປສົ່ງພິກໄປໂຮງຮຽນນະພີ່ນ້ອງເອີຍ. ເຮົາກໍ ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ໄທຢູ່ລາວ ຢູ່ຕ່າງປະເທດຕ່າງແດນພີ່ນ້ອງເອີຍ. ນີ້ກໍມາພົບມາພໍ້ກັບບ່າວແອມອີກຄືເກົ່າພີ່ນ້ອງ. ມາພີ່ນ້ອງກິນເຂົ້າເຊົ້າ. ສະບາຍດີພີ່ນ້ອງ ມາເດີ ມາກິນເຂົ້າເຊົ້ານຳກັນເດີພີ່ນ້ອງ. ກິນເຂົ້າຕອນເຊົ້າພີ່ນ້ອງເອີຍ. ຕົ້ມປາ ລວກຜັກ ກົດປາແລ້ວກໍລວກຜັກພີ່ນ້ອງ. ສະບາຍດີປ້າລຸງແດ່ລູກ. ສະບາຍດີປ້າລຸງແດ່ລູກ ຂ້າງຫຼັງຫັ້ນ. ອ້າຍ ສະບາຍດີປ້າລຸງນະ. ເຮີ້ຍ ປ້າລຸງ. ໃສໂທມາ? ມີແບດ ບໍ່ຮູ້ ບໍ່ ເຈ້ ໂທ ເລື່ອງເກີດ ຮະ? ເຮະ ອ້າຍ ມອງ ໄປ ບໍ່ຫຼິ້ນນະ ມາ ຫັ້ນເດ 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 ເກືອບເລີຍ ເຫັນບໍ່ ເຫັນບໍ່? ພໍ່ບອກລູກເລີຍແນວໃດ? ເອົາໂທລະສັບຕົກປຸແລ້ວ. ບໍ່ຫຼິ້ນຄາກ້ອງພໍ່ ບໍ່ຫຼິ້ນໂທລະສັບ ຍາມເຮັດວຽກລູກ. ມາຫາແມ່. ລວກຜັກຫອຍ. ຜັກກາດຂາວພີ່ນ້ອງ ລວກ. ກິນຕົວນີ້ໃຫ້ໝົດກ່ອນ. ມາກິນເຂົ້າ. ເອົາກ່ອນເດ້ ທາງນີ້ຢາກນະ. ຄັກ ດູດຄັກ. ແຊບບໍ່? ບໍ່ເຄັມຄັກເນາະ. ໝົກໄປເອົາຜັກກະຖິນໃຫ້ແມ່ນະລູກ ເປັນແມ່ນະລູກ. ອີຫຍັງ? ຜັກກະຖິນນັ້ນໄດ້ຢູ່ໃນການ. ໄກ່ນ້ອຍເຮົາມື້ວານນີ້ຄືແມ່ນະ ຍັງຄົບບໍ່? ເຮັດຫຍັງໝູ? ເກືອເຂົ້າມາໜ້ອຍ. ຄືຈັບອຸ້ມຄັກແທ້. ມັນຊິຕາຍນະ ຢ່າເຮັດແບບນັ້ນແມ່ລູກ. ປະມັນ ໃຫ້ມັນກິນ. ມັນບໍ່ກິນ. ມັນອີ່ມແລ້ວຕິລູກ? ບໍ່ແມ່ນແຕ່ມັນອີ່ມແຫຼະ ຄັນມັນບໍ່ອີ່ມມັນກໍກິນແຫຼະ. ໜ້າແລ້ງມັນຈະຄຸ້ມໄໝວະ? ຈະໄດ້ໄໝ? ມັນຈະຕາຍໄໝ? ເອົາເຂົ້າລ່ອງມາເລີຍນະ. ເອີ ແລ້ວເຖິງໜ້າຝົນຂຶ້ນມາ ມັນຈະລອດໄໝ? ຫົວມັນຈະໂຕຂຶ້ນໄໝ? ຖາມຜູ້ປູກມາກ່ອນ. ນະພີ່ນ້ອງ ນີ້ກໍກຳກິນເຂົ້າແລ້ວ ແລ້ວກໍລົງມາກົນມັນຕໍ່ພີ່ນ້ອງເອີຍ ຍັງບໍ່ຫຼາຍ ກໍຈະໄດ້ແລ້ວມື້ນີ້ແຫຼະເນາະ. ໂອເຄເນາະພີ່ນ້ອງ ສຳລັບ ກໍຂອບອົກຂອບໃຈພີ່ນ້ອງໝົດສູ່ຄູ່ສູ່ຄົນເນາະ ລຸງປ້າອາອາ ບໍ່ວ່າຢູ່ໄທຢູ່ລາວ ຢູ່ຕ່າງປະເທດຕ່າງແດນພີ່ນ້ອງເອີຍ ທີ່ເຂົ້າມາເບິ່ງຄລິບເຮົາຕັ້ງແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາເນາະ. ສຳລັບຄລິບນີ້ ບ່າວໃໝ່ກໍຂໍໂຈະໄວ້ສ່ຳນີ້ກ່ອນພີ່ນ້ອງເອີຍ. ຂອບອົກຂອບໃຈໝົດສູ່ຄູ່ສູ່ຄົນ FC ໝົດສູ່ຄູ່ສູ່ຄົນເນາະ ລຸງປ້າອາອາ ທີ່ເຂົ້າມາເບິ່ງມາຊົມເຮົາຕັ້ງແຕ່ຕົ້ນຈົນຈົບພີ່ນ້ອງເອີຍ. ເອີຍ ເອົ້າ ພຸ້ນ ເຈົ້າຂອງຄົນມັນງອກໆ ບໍ່ໄດ້ເບິ່ງ. ບາຍບາຍ. ຂໍໂຈະໄວ້ສ່ຳນີ້ກ່ອນພີ່ນ້ອງ. ຂໍຂອບໃຈພີ່ນ້ອງໝົດສູ່ຄູ່ສູ່ຄົນ.